ສະບາຍດີ ສະບາຍດີເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ຫາກະໄດ້ມາຈັບກ້ອງຖ່າຍຄລິບທຸກຄົນເອີຍ ມື້ນີ້ນະ ມື້ນີ້ອໍເດີແຕກແຕນ ອໍເດີຫຼາຍແທ້ ເອົາວ່າມື້ນີ້ນະ ສ່ວນຫຼາຍຈະເປັນຕຳທະເລເນາະ ມື້ນີ້ ສ່ຳກັບວ່າຂາຍຕຳທະເລໂດຍສະເພາະເລີຍ. ໂອ້ ກ້ອງຢາກມົວເນາະ ບໍ່ໄດ້ເຊັດກ້ອງເວີຍ. ແຕ່ວ່າມານັ່ງກິນຢູ່ຮ້ານຢູ່ຕູບນີ້ເນາະ ກະມີຢູ່ສອງສາມຄົນ ລະປະມານຕອນສວຍເນາະ ລະກະບໍ່ຄ່ອຍມີຄົນເຂົ້າມາ ແຕ່ສ່ວນຫຼາຍເຂົາເຈົ້າຈະສັ່ງເອົາເນາະ ເພາະວ່າອາກາດມັນຮ້ອນ ລະເຂົາເຈົ້າຂີ້ຄ້ານອອກໄປນອກຊີ້ນະ ຂີ້ຄ້ານອອກເຮືອນ ແບບວ່າຢາກ ແຕ່ຂີ້ຄ້ານອອກເຮືອນນີ້ນະ ມັນຮ້ອນເນາະ ເຂົາເຈົ້າກໍເລີຍວ່າໂທສັ່ງ ສັ່ງ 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 ແບບສັ່ງລະສັ່ງພ້ອມກັນເດ້ ບັດນີ້ແບບຜູ້ນີ້ສັ່ງແລ້ວກໍຜູ້ນີ້ ນີ້ໆ ຕໍ່ໆໆກັນເລີຍຊີ້ນະ. ວ້າ ແບບຕິກຫາກໍໄດ້ນັ່ງໄດ້ແຕ່ເຊົ້າມາ ໂອ້ ແມ່ນແຕ່ເຊົ້າແຕ່ສວຍ ແຕ່ເຊົ້າຫັ້ນແມ່ນເຂົາເຈົ້າມານັ່ງກິນຢູ່ຮ້ານປະມານຕອນ 11 ໂມງເນາະ 10 ໂມງ 11 ໂມງນີ້ແຫຼະ. ພວກສາວຄູນົກພວກຫຍັງເຂົາແຫຼະ ມານັ່ງກິນ ພວກສາວສຸກໍມາ ສາວສຸເອົາລູກສາວລາວມາ ແຕ່ວ່າອັນນັ້ນສັ່ງກັບບ້ານເນາະ. ຫຼັງຈາກນັ້ນທີ່ສາວຄູນົກມາ ແລ້ວແມ່ນໂທສັ່ງແບບບໍ່ຂາດສາຍເລີຍ ແບບຕຳໃຫ້ຜູ້ນີ້ແລ້ວ ແລ້ວຜູ້ນີ້ໂທຕຳຜູ້ນີ້ ຜູ້ນີ້ໂທ ບາງທີກໍພ້ອມກັນ ພ້ອມກັນ ພ້ອມກັນເລີຍ ແບບວ່າຈົນບໍ່ໄດ້ນັ່ງ. ໄຄແຕ່ມື້ນີ້ອີ່ພໍ່ບໍ່ໄດ້ໄປໃສ ແລ້ວໃຫ້ອີ່ພໍ່ເອົານ້ອງສົມລິດ ແລ້ວໃຫ້ອີ່ແມ່ຫັ້ນໄປສົ່ງ ເພາະວ່າຕິກໄປສົ່ງແລ້ວມາຕຳກໍຄືຊິບໍ່ທັນ ຂະໜາດສ່ຳນີ້ຍັງບໍ່ທັນ ແລ້ວລູກຄ້າແບບໂທນຳໆໆວ່າ ແລ້ວລະຫວາ ແລ້ວລະຫວາ ອີ່ຫຍັງ. ໂອ້ ແຕ່ວ່າຕິກຫັ້ນບອກເຜື່ອລະ ສົມມຸດວ່າມີອໍເດີຢູ່ສອງຄົກ ຕິກຈະບອກວ່າເຫຼືອອໍເດີອີກສາມຄົກເດີ ຖ້າໄດ້ບໍ່ ເຂົາເຈົ້າວ່າຖ້າໄດ້ ໄດ້ ແລ້ວກໍໂອເຄ ຕຳໃຫ້ເຂົາເຈົ້າຊີ້ນະ. ແຕ່ວ່າຖ້າໄປດົນໜ້ອຍໜຶ່ງແລ້ວແມ່ນລູກຄ້າເລີ່ມນຳລະ ແລ້ວລະບໍ່ ແລ້ວລະບໍ່ ໂອ້ຍ ເຮົາເຮັດຜູ້ດຽວເນາະ ແລ້ວມັນກໍບໍ່ແມ່ນເຕົາແກັສເດ້ ມັນເປັນໝໍ້ແດງຊື່ໆນະ. ມັນກໍເລີຍແບບຊ້າເອົາຊ້າແດ່ ແລ້ວກໍເຮັດຜູ້ດຽວແດ່ ແບບຍ່າງໄປເຮືອນຄົວ ແລ້ວກໍກັບມາຮ້ານນີ້ ອີ່ພໍ່ຍັງເຮັດອັນນັ້ນຢູ່ ຍັງເຮັດໂຕະໃຫ້ ວ່າຊິມາຕັ້ງຢູ່ນີ້ເນາະ ມາຕັ້ງຢູ່ນີ້ ເພາະວ່າປັກສຽບມັນຢູ່ນີ້. ຕິກລະວ່າຊິເອົານີ້ນະ ເອົາໄວ້ຢູ່ນີ້ ແຕ່ມັນບໍ່ມີປັກສຽບ ກໍເລີຍວ່າໄດ້ໄປລວກຢູ່ໃນເຮືອນຄົວຫັ້ນກ່ອນ. ອີ່ພໍ່ເຮັດໂຕະ ແຕ່ວ່າອຸປະກອນເຄື່ອງມືອີ່ຫຍັງລະແມ່ນຢູ່ເຮືອນພໍ່ສີເນາະ ເຮືອນໝູ່ເພິ່ນຫັ້ນນະ ເຮືອນໝູ່ອີ່ພໍ່ພຸ້ນ. ແລ້ວມື້ນີ້ຫັ້ນນະ ເພິ່ນລະໄປວຽງ ໄປວຽງແລ້ວໃສ່ກະແຈ ກໍເລີຍວ່າໄປເຮັດບໍ່ໄດ້ ກໍເລີຍວ່າໄດ້ຢູ່ລ້າໆມື້ນີ້ ໄດ້ເອົາຫຼານເພິ່ນເນາະ. ອູ້ກໍມາແວ່ຫາຢູ່ຫວ່າງກີ້ນີ້ ຫວ່າງແລງ ໂອ້ ຈົນມື້ເຊົ້ານີ້ນະ ສ່ວນຂາໄກ່ເດີ ອອກດີເດີມື້ນີ້ກະ ພໍແຕ່ຈືນແລ້ວປຸບ ລູກຄ້າແບບແຊັດມາສັ່ງ ຍັງບໍ່ທັນໄດ້ເອົາລົງໂຊຊຽວເລີຍ ເອົາລົງຕັ້ງແຕ່ມື້ວານນີ້ເນາະ. ມື້ນີ້ຍັງບໍ່ທັນໄດ້ຖ່າຍລົງ ກຳລັງຊິຖ່າຍລົງຫັ້ນນະ ຖ່າຍ ຕິກທອດຕີນໄກ່ກ່ອນ ຖ່າຍທອດຕີນໄກ່ແລ້ວ ແລ້ວກະມາທອດຂາໄກ່ ກຳລັງຊິຖ່າຍລົງ ບໍ່ທັນຖ່າຍ ເຂົາເຈົ້າມາສັ່ງ ສັ່ງແລ້ວກໍໝົດ ໝົດເລີຍ ເບິດແຕ່ສວຍ. ຜູ້ສຸດທ້າຍຫັ້ນຢາກໄດ້ສີ່ຂາ ແຕ່ວ່າຕິກມີເຮັດໃຫ້ແຕ່ສາມຂາ ກໍເລີຍໄດ້ ລາວກໍເລີຍວ່າເອົາ ລາວມາຄອມເມັນ ໂອ້ ແຊບ ແຊບ ເພິ່ນວ່າ ຍົກໂປ້ມາໃສ່ຢູ່ເນາະ. ຂາໄກ່ກໍໄດ້ຂາຍດີມື້ນີ້ ຂາໄກ່ ຕີນໄກ່ ເບິດກ້ຽງເລີຍ ແລ້ວກໍຕຳທະເລອອກຫຼາຍ ມື້ນີ້ຕຳອື່ນກໍບໍ່ປານໃດ ເປັນຕຳທະເລ ອອກລະ ເບິດເລີຍທະເລນີ້ ໃຫ້ອີ່ແມ່ໄປຕະຫຼາດຫັ້ນນະ ທ່ຽວໄປທ່ຽວມາ ໄປສົ່ງ ແລ້ວກໍໄປສົ່ງ ແລ້ວກໍໄປແວ່ຕະຫຼາດ ໄປສົ່ງ ແລ້ວກໍໄປແວ່ຕະຫຼາດນະ. ຕິກຊື້ແນວລະໂລເດ້ເນາະ ແນວລະໂລ ເພາະວ່າຊື້ມາຫຼາຍກະ ສ່ຳນີ້ກໍຍັງເຕັມຕູ້ເຢັນລະ ເຕັມຕູ້ເຢັນ ແລ້ວກໍຖັງນ້ຳກ້ອນໂຕນີ້ເນາະ ເພາະວ່າເຮົາບໍ່ມີເຄື່ອງແຊ່. ດຽວຕິກຄິດວ່າຂາຍໄປໄດ້ຈັກໜ້ອຍ ພໍໄດ້ທຶນໄດ້ເງິນອີ່ຫຍັງລະ ຕິກຊິຊື້ແກັສເນາະ ແລກໆເລີຍຢາກໄດ້ແກັສຫັ້ນ ມັນຈຶ່ງໄວນະ ເຕົາແກັສຫັ້ນນະ. ຫັ້ນ ແລ້ວຕໍ່ມາກະ ກໍຄືຕູ້ແຊ່ ປະມານເນີ້ຍ. ແຕ່ວ່າອັນນີ້ເຮົາເຮັດສ່ຳນີ້ກະເຮັດໄປກ່ອນເນາະ. ໂອ້ ຂາຍແບບນີ້ທຸກມື້ກະມີແຮງຢູ່ເດີທຸກຄົນ. ກໍບໍ່ໄດ້ຂາຍຫຼິ້ນໆເດີ ຂາຍຈິງຈັງເນາະ. ບາງຄອມເມັນວ່າ ຂາຍຫຼິ້ນໆບໍ່ ບໍ່ຄ່ອຍເຫັນຄົນມານັ່ງຕູບ. ແມ່ນ ບໍ່ຄ່ອຍເຫັນຄົນມານັ່ງຕູບ ເພາະວ່າຊ່ວງນີ້ແມ່ນຊ່ວງເຂົາເຈົ້າກິນລ້ຽງປີໃໝ່ ກິນລ້ຽງປີໃໝ່ ແລ້ວເຂົາເຈົ້າໄປກິນລ້ຽງເນາະ ບໍ່ຄ່ອຍໄດ້ມານັ່ງ. ກະມີຢູ່ຄົນມານັ່ງ ແຕ່ກະຫາກບໍ່ຫຼາຍຊີ້ນະ. ສ່ວນຫຼາຍລະແມ່ນສັ່ງ ຫຼືວ່າເຂົາເຈົ້າໄປກິນເຫຼົ້າກິນເບຍບ່ອນອື່ນ ເຂົາເຈົ້າກໍສັ່ງມາ ໂອ້ ເອົາຕຳໃຫ້ແດ່ເນາະ. ປະມານນີ້ແຫຼະທຸກຄົນ. ນີ້ ມື້ເຊົ້ານີ້ນະ ພໍ ພໍແຕ່ທອດແລ້ວ ຕິກຕື່ນມາ ຕິກກະກຽມເຄື່ອງຂາຍ ກຽມເປີດຮ້ານອີ່ຫຍັງເນາະ ຂົນເຄື່ອງຂົນຫຍັງມານີ້ ແລ້ວກະໄປເຮັດຕີນໄກ່ຫັ້ນ ທອດຕີນໄກ່ຫັ້ນເລີຍ. ຕິກຍັງບໍ່ທັນໄດ້ອາບນ້ຳເລີຍນະ ໄດ້ແຕ່ລ້າງໜ້າແປງຟັນຢູ່ ຍັງໃສ່ຊຸດນອນຢູ່ ເພາະວ່າມື້ຄືນນີ້ໝັກໜ້າເດ້ ໝັກໜ້າທອງຄຳ ແລ້ວມັນແບບໜຽວໆໜ້າ ກໍເລີຍຕ້ອງໄດ້ລ້າງໜ້າຊີ້ນະ. ແລ້ວໄດ້ໃສ່ຊຸດນອນຢູ່ຈົນຮອດສວຍ ຈົນຮອດບ່າຍ ຕຳ ໄດ້ຕຳຢູ່ຕະຫຼອດ ລູກຄ້າມາເອົານີ້ ເຂົາເຈົ້າກໍວ່າ ໂອ້ ແມ່ຄ້າໄດ້ຂາຍດີບໍ່ ຄືວ່າຍັງໃສ່ຊຸດນອນຢູ່. ກໍອາຍເຂົາເຈົ້າຢູ່ເດ້ ແຕ່ກໍຈຳເປັນເນາະ ລູກຄ້າກໍຟ້າວເດ້. ແລ້ວພໍໄດ້ຕຳແບບສົ່ງເຂົາເຈົ້າແລ້ວລະ ຊ່ວງສວຍ ຊ່ວງບ່າຍຫັ້ນເນາະ ລະຊ່ວງບ່າຍ 2 ບ່າຍ 3 ນີ້ລະມີລູກຄ້າ ງຽບໄປກ່ອນແລ້ວເນາະ ສົ່ງໄປແລ້ວ ງຽບໄປກ່ອນແລ້ວ. ບາດນີ້ຕິກຊິໄປອາບນ້ຳ ມີລູກຄ້າສັ່ງອີກ ສັ່ງອີກແລ້ວຕິກລະ ຕົວະ ບໍ່ຕົວະກໍບໍ່ໄດ້ເນາະ ຕົວະວ່າ ມີອໍເດີອີກຄົກໜຶ່ງເດີ ໃຫ້ຖ້າໄດ້ບໍ່? ເຂົາເຈົ້າວ່າ ໂອເຄ ໄດ້. ທີ່ຈິງນະ ບໍ່ແມ່ນມີອໍເດີ ຕິກຢາກອາບນ້ຳ ກໍເລີຍວ່າ ຈຳເປັນໄດ້ຕົວະເນາະ ຄັນບໍ່ຕົວະເຮົາກໍບໍ່ມີເວລາເດ ຊິໄດ້ໄປອາບນ້ຳ ມາກິນເຂົ້າກໍຍັງບໍ່ມີເວລາກິນ. ອັນນີ້ຍັງບໍ່ທັນໄດ້ກິນເຂົ້າເທື່ອນີ້ນະ ຕັ້ງແຕ່ເຊົ້າມາເນາະ ຈັກໜ້ອຍຈຶ່ງຊິກິນບາດດຽວເລີຍນີ້. ນັ່ງພັກຜ່ອນກ່ອນ ບໍ່ມີເວລາຈັບໂທລະສັບມາຖ່າຍຄລິບເລີຍທຸກຄົນ. ຊິຖ່າຍອໍເດີ ຖ່າຍຕຳຫັ້ນກໍຍັງແບບຈັບມາປຶບໆໆໆ ຖ່າຍແບບນີ້ແລ້ວກໍແລ້ວ ບາງອັນກໍບໍ່ໄດ້ຖ່າຍຊີ້ນະ. ຄັນບໍ່ຖ່າຍມັນບໍ່ມີອັນຣີວິວລົງໂຊຊຽວເນາະ ເຮົາເອົາລົງຫັ້ນໂຊຊຽວແບບຄົນມັນຈຶ່ງເຫັນຫຼາຍ. ເພາະວ່າເຮືອນຕິກຢູ່ໃນ ແບບຢູ່ແຄມທາງ ແຕ່ວ່າມັນຢູ່ໃນຊອຍຊີ້ນະ ກໍບໍ່ແມ່ນຊອຍ ຫຼືເອີ້ນໃນຊອຍວະ ມັນເປັນແບບທາງໃນບ້ານຫັ້ນນະ. ແລ້ວເຂົາເຈົ້າກໍບໍ່ຄ່ອຍຮູ້ ກໍຕ້ອງໄດ້ເອົາລົງເຟສລົງຫຍັງເນາະ ເອົາລົງໂຊຊຽວລົງຫຍັງຊີ້ນະ ແທັກໝູ່ແທັກຄູ່ ເຂົາເຈົ້າກໍເຫັນ ເຂົາເຈົ້າກໍແອັດໆໆຫາ ແລ້ວກໍໂທສັ່ງໆໆໆ ຊີ້ນະ. ໂອ້ ມື້ນີ້ຂາຍມ່ວນແຮງທຸກຄົນ ເວົ້າມາແລ້ວກໍ ຊິໄດ້ອອກໄປສະຫົວຢູ່ ຄືນະ ສ່ຳນີ້ໜ້າຈະບໍ່ມີອໍເດີແລ້ວຕິບໍນີ້ ກັບຄັນມີອໍເດີກໍຊິໃຫ້ອີ່ແມ່ໂທຫາເອົາເນາະ ໂທຫາແລ້ວກໍມາຕຳ. ມື້ວານນີ້ກໍໄປສະຫົວ ດີແຕ່ບໍ່ທັນໄດ້ຫົດນ້ຳ ອີ່ແມ່ໂທມາວ່າເຂົາເຈົ້າມາກິນຕຳວ່າຊັ້ນ. ໂອ້ ນີ້ວ່າຂໍໃຫ້ໄດ້ຂາຍດີແບບນີ້ຕະຫຼອດໄປເດີເນາະ ຫຼືວ່າເປັນແບບຫຼາຍຄົນອວຍພອນເນາະ FC ທຸກຄົນ ອວຍພອນວ່າໃຫ້ຕິກຫັ້ນເຮງໆ ລວຍໆ ໝານໆ ເນາະ ໃຫ້ໄດ້ຂາຍດີອີ່ຫຍັງກໍ ຕິກກໍຂອບໃຈເບິດ. ອຸ້ຍ ອຸ້ຍ ອີ່ພໍ່ຈູດຂີ້ເຫຍື້ອທຸກຄົນ ສົງໄສແມ່ນກ້ອນຫີນບໍ? ມື້ນີ້ຂີ້ເຫຍື້ອຫຼາຍແຮງ ອີ່ພໍ່ເລີຍເອົາຂີ້ເຫຍື້ອໄປຈູດ ເພາະວ່າຢູ່ເຮືອນຕິກຫັ້ນຈູດຂີ້ເຫຍື້ອເດ້ເນາະ ຢູ່ແຖວນີ້ເດ້ ຢູ່ເບື້ອງນີ້ກໍຈູດ. ເຫັນບໍ່? ອັນນີ້ເປັນກ້ອງໜ້າ ມັນບໍ່ຄ່ອຍເຫັນປານໃດເນາະ. ເອົາ ກະຕິກກໍຂໍຂອບໃຈເນາະ FC ທຸກຄົນ ເອື້ອຍໆ ອ້າຍໆ ທຸກຄົນທີ່ອວຍພອນໃຫ້ຕິກເດີ ຫຼືວ່າມີຫຼາຍຄົນອວຍພອນໃຫ້ເຮົາ ເຮົາກະໄດ້ສົມຄຳອວຍພອນເນາະ ໄດ້ຂາຍດີ. ຕິກກໍຢາກໄດ້ຂາຍດີແບບນີ້ໄປຕະຫຼອດເນາະ ເພາະຊິແບບມືນຕາອ້າປາກນຳເພິ່ນໄດ້ ເພາະຊິໄດ້ແບບມີເກັບມີອອມຊີ້ນະເນາະ. ສຳລັບນ້ອງສົມລິດນີ້ກະຊິໄດ້ກັບຫຼວງພະບາງເດ້ທຸກຄົນ ຊິໄດ້ກັບຫຼວງພະບາງແລ້ວ ພໍ່ເພິ່ນພັກວຽກວັນທີ 13 ນີ້ບໍ ວັນທີ 13 ນີ້ແຫຼະ ເພິ່ນກະຊິໄດ້ກັບຫຼວງພະບາງໄປບ້ານແມ່ເພິ່ນເນາະ ທີ່ຕິກເຄີຍໄປຫວ່າງໜຶ່ງຫັ້ນນະ ໄປຫຼວງພະບາງ ເມືອງຊຽງເງິນ ທີ່ທາງເປັນກະຕຸກກະຕຸກກະຕຸກຫັ້ນນະ ມີຝຸ່ນຫຼາຍໆເນາະ. ໄປພຸ້ນລະກະບໍ່ຮູ້ວ່າຈະໄດ້ມາພີ້ອີກບໍ່ເນາະ ຫຼືວ່າແມ່ເພິ່ນຊິເອົາຢູ່ພຸ້ນເລີຍບໍຊີ້ນະ. ເພາະວ່າແມ່ເພິ່ນບໍ່ໄດ້ໄປຂັບລົດນຳພໍ່ສົມລິດແລ້ວເນາະ ເພິ່ນກະຊິໄປເຮັດວຽກວ່າຊັ້ນ ເພາະວ່າໄປນຳກັນກະມີແຕ່ອ້າຍຫັ້ນຂັບລົດເນາະ ອາຊີບອ້າຍຫັ້ນຂັບລົດແຮ່ ລົດແກ່ແຮ່ ແບບໄປຊາຍແດນຫວຽດນາມຊີ້ນະ. ເອື້ອຍໃພ້ໄປກະນຳ ກະໄດ້ແຕ່ໄປນຳກັນຊີ້ນະເນາະ ຫຼືວ່າຕ່າງຄົນຕ່າງໄປຫາເງິນຊີ້ກະ ພໍຜູ້ນີ້ກະໄດ້ເນາະ ຜົວກະໄດ້ ເມຍກະໄດ້ ມັນກະຍັງດີກວ່າສອງຄົນຫາເນາະ ມັນກະໄດ້ຫຼາຍກວ່າເນາະ ລ້ຽງລູກອີກຄົນໜຶ່ງເດ້ ໂອ້ ລ້ຽງແບບນົມເປີອີ່ຫຍັງ ດຽວນີ້ກະແບບແພງໆ ທຸກຄົນ. ຂະໜາດຕິກບໍ່ໄດ້ມີຄອບຄົວນະ ກະຍັງແບບວ່າຊິຊື້ໂລຊັນ ຊິຊື້ເຄື່ອງສຳອາງດຽວນີ້ນະ ຄິດກ່ອນເດ້ ຄິດແລ້ວຄິດອີກ ບາງອັນມັນແພງເກີນ ເຮົາກະບໍ່ໃສ່ ໃສ່ອັນແບບມັນບໍ່ແພງຫຼາຍປານໃດ ຫຼືວ່າອັນໃດທີ່ເຮົາຖືກແລ້ວມັນແພງກະຈຳເປັນຫັ້ນນະເນາະ. ປະມານນີ້ທຸກຄົນ. ດຽວຊິໄດ້ອອກໄປອັນນັ້ນກ່ອນເດີທຸກຄົນ ຊິໄດ້ອອກໄປສະຜົມກ່ອນ ຢູ່ຮ້ານເສີມສວຍເນາະ. ດຽວຢ້ານມີອໍເດີຕຳມາອີກ ດຽວຊິບໍ່ໄດ້ໄປຫັ້ນນະເນາະ. ມາເລົ່າອັນບັນຍາກາດມື້ນີ້ ເລົ່າອັນເຫດການມື້ນີ້ໃຫ້ທຸກຄົນຟັງສ່ຳນີ້ເດີເນາະ ເພາະວ່າບໍ່ໄດ້ຈັບກ້ອງ ເຈັບຊິມາຖ່າຍໃຫ້ທຸກຄົນເບິ່ງເລີຍນະ ເພາະວ່າຂາຕັ້ງກ້ອງກະຂາຕັ້ງກ້ອງແບບນັ້ນ ໂອ້ຍ ຊື້ມາໂຕໃໝ່ຫັ້ນກະບໍ່ແຂງແຮງ ເສຍດາຍເງິນລ້າໆ. ມີແຕ່ຕິກຊິອອກໄປກ່ອນເດີທຸກຄົນ. ຕອນນີ້ມາຕະຫຼາດທຸກຄົນ ຍັງບໍ່ທັນໄດ້ໄປຮ້ານເສີມສວຍ ມາແວ່ຊື້ຜັກກ່ອນ ຜັກທີ່ວ່າມັນເບິດຫັ້ນນະ. ມື້ນີ້ແມ່ນທ່ຽວມາແຕ່ຕະຫຼາດນະ ອີ່ແມ່ເອົາມາໄວ້ອັນຂາຍມື້ອື່ນ. ມື້ສວຍນີ້ມີແຕ່ອີ່ແມ່ເດີທ່ຽວມາໃຫ້ນະ ມີແຕ່ຂອງເບິດ ເບິດເປັນຜັກ ເບິດເປັນອັນເຄື່ອງຕຳຊີ້ນະ ມີແຕ່ເຄື່ອງຕຳເບິດ. ຕອນນີ້ຕິກຊິມາຊື້ຫອມເປ ກະຫຼ່ຳ ແລ້ວກະອັນເປັນໝາກນາວ ແລ້ວກະແປ້ງທອດກຣອບ ໝາກນາວ. ໂອ້ ອັນນີ້ແຫ້ວແລ້ວເນາະ ດຽວໄປເລືອກເບິ່ງບ່ອນໃໝ່ກ່ອນ. ຟ້າວກິນປາແດກນີ້ ເອົານຳໃຜວະ? ໝາກນາວ ຕະຫຼາດກະບໍ່ມີຫຍັງກິນທຸກຄົນ ມີແຕ່ຜັກນີ້ແຫຼະ ເປັນຜັກນີ້ຫຼາຍໆ. ສ່ວນຫຼາຍກະມີແຕ່ຜັກ. ອີ່ແມ່ຫັ້ນຊື້ຂອງກິນໄປແລ້ວ ເພິ່ນໄດ້ຫອຍບໍ ໄດ້ຫອຍຖົງໜຶ່ງ ໄດ້ຫອຍຖົງໜຶ່ງລະອັນ ຊື້ອັນໃດໄປກິນ ແກງໜໍ່ຫວາ? ໂອ້ ໄຂ່ມົດເນາະ ໜ່ວຍນ້ອຍເນາະ. ໂອ້ຍ ໜ່ວຍຕຶງ ລະດູການໄຂ່ມົດ. ໂອ້ ຜັກກາດຈອງ ມັດເທົ່າໃດນີ້? ຜັກກາດຈອງມັດເທົ່າໃດ? ມັດ 10 ພັນ. ດຽວເອົາຜັກກາດຈອງໄປໃສ່ຕຳ. ຄືວ່າອັນນັ້ນເນາະ ມັດ 10 ມັດ 10 ພັນຫວາ? ສອງມັດ 15 ໄດ້ບໍ່? ເຮົາກໍຈະໄປເກັບເອົາຢູ່ປ່າຊື່ທຸກຄົນ. ປູກເອົາຫວາ? ເກັບຢູ່ປ່າຫວາ? ຢູ່ໜອງ ກໍເລີຍວ່າຕໍ່ໄດ້. ສອງມັດ 15 ພັນ. ອັນນີ້ກໍເປັນຜັກບອນໜາມທຸກຄົນ ງາມໆເນາະ ໜ່ວຍຍອດໆ ຕຸ້ຍໆ. ອັນນີ້ກໍໄຂ່ມົດ. ໂອ້ ກ້ອງຕິກມົວຂະໜາດ ເພາະວ່າຈັບແປ້ງຈັບຫຍັງໄດ້ເນາະ. ຂອບໃຈ. ດຽວໄປເລາະຊື້ບັກນາວ ແລ້ວກະໄປຊື້ແປ້ງທອດກອບ ແລ້ວກະໄປແວ່ສະຜົມລະບັດນີ້. ອັນນີ້ໝາກນາວບ້ານຕິເນາະ. ໝາກນາວວຽງນີ້ຂາຍໂລເທົ່າໃດ? 10 ບາດເນາະ. ໝາກນາວແພງໆ. ມີນ້ຳຢູ່ອັນນີ້. ເພື່ອໂຕໝາກນາວບ້ານໃຫ້ໄດ້ບໍ່? ເອົາໝາກນາວອັນວຽງໂລໜຶ່ງ ແລ້ວເອົາໝາກນາວບ້ານເພື່ອໃຫ້. ແພງກໍໄດ້ຊື້ເລີຍທຸກຄົນ ມັນບໍ່ມີເດ້. ມື້ອື່ນກໍໂລ 60 ຄືກັນເນາະ. ແຕ່ບັກນາວບ້ານນີ້ຈະຖືກ ແຕ່ວ່າມັນອັນນ້ອຍໆຫັ້ນນະ ເວລາເຮົາໄປຕຳແລ້ວມັນອັນບໍ່ມີນ້ຳຫຼາຍພໍຫັ້ນນະ ມັນຈະເປືອງ. ເອົາ ເຮົາຊິແຖມອັນນີ້ໃຫ້ເຈົ້າເລີຍ ສອງໜ່ວຍ. ຂອບໃຈເດີ. ປ້າ ຜັກຫາກ ປ້າ ຊຸບຢູ່ນີ້ແຊບຢູ່ນີ້. ບໍ່ຮູ້ອີ່ແມ່ຊື້ແລ້ວບໍ່ນີ້? ໂອ້ ມື້ນີ້ນະ ຫາກະວ່າງນີ້ແຫຼະ ມີແຕ່ໃຫ້ຍິງແມ່ນ. ດຽວແມ່ແບບອັນ ໂອ້ຍ ເຕີມຕູບແລ້ວຜູ້ບ່າວຫຼາຍຂຶ້ນເລີຍ. ຄະແນນ ເອົາຄະແນນຕູບດຽວກ່ອນ. ສ່ວນຫຼາຍເຂົາເຈົ້າຈະສັ່ງ. ແມ່ນບໍ່? ສ່ວນຫຼາຍແມ່ນສັ່ງ. ມີສາມຕູບຫວາ? ບໍ່ ມີແຕ່ຕູບດຽວ ແຕ່ວ່າມັນມີຕູບດຽວລະເປັນສອງໂຕະ ແລ້ວກະມີໂຕະຫີນ. ຄັນຄົນໄປຫຼາຍກະມີໂຕະຍາວ ໂຕະໄມ້ຍາວຢູ່ເນາະ. ຕູບຫຼາຍໆ ແມ່ນຕຳຕູບ ຕຳມາເລີຍ ຕຳຕູບ. ອະນາຄົດນັ້ນຢູ່ ບ້ານເຮົາແລກໆ ມັນຕ້ອງນັ້ນນະ ໄດ້ຂາຍດີຢູ່ແລກໆ ແຕ່ວ່າດົນໆໄປ ຖ້າຄົນຮິດນິຍົມມັນໄດ້ຂາຍດີໂລດ. ແມ່ນ ລອງເບິ່ງ ເຮັດເບິ່ງໄປເບິ່ງ ແລ້ວຄັນວ່າມັນໂອເຄ ກະຊິຂະຫຍາຍຕູບຫັ້ນແຫຼະ. ບ່ອນນັ່ງຕູບກິນເບຍ ເປີດປິດຮອດ 2 ໂມງກາງຄືນ. ປະມານນັ້ນແຫຼະ. ເອົ້າ ກະຍັງເປີດ 10 ໂມງຮອດ 11 ໂມງເຄິ່ງ ແຕ່ທີ່ຈິງບາງທີກະກາຍ ບາງທີກະບໍ່ຮອດ. ຄືດາວເມື່ອກິນຕຳຈະໄປກິນບໍ່ໄດ້. ເດ້ ປາເດ້ຮາວນະ ວ່າຊວນອີແຊນດີ້ມາແລ້ວ ໂອ້ຍ ມັນບໍ່ກິນເບຍ. ອັນວ່າປີໃໝ່ແລ້ວມັນຈຶ່ງຊິຈັດຊຸດໃຫຍ່ບາດດຽວ. ຕາຍແລ້ວ ບໍ່ມີຄູ່ກິນເບຍເນາະ. ເບິ່ງອັນພວກສາວຄູນັ້ນກະໄປກິນລ້ຽງສອງສາມມື້ສາມຄືນລະຢູ່ໂຮງຮຽນຫັ້ນນະ. ວ່າເອີຍ ກິນລ້ຽງຫັ້ນນະ. ແມ່ຄ້າຂາຍປາທຸກຄົນ. ອັນນັ້ນ 40 ນະ ຂາຍ 50. ອັນນັ້ນປາອັນເດີບໍ? ປາເສື່ອມ ແມ່ນຫວາ? ແຊບກວ່າຫັ້ນນະ. ອັນນັ້ນຕົວນ້ອຍນະ. ອັນນີ້ປາອີໄທ ປາອີໄທນ້ອຍ ແຕ່ຕົວນ້ອຍເນາະ. ຊ່ວງນີ້ປາຖືກກະເດ ພໍ່ກະຍັງບໍ່ໄດ້ໄປຫາປາຊ້ຳ. ເບິ່ງປາມາ ປາ ເອົາໄປຍ່າງ. ຮະ? ບໍ່ເປັນຕາຂາຍເລີຍ. ເປັນຫຍັງ? ມັນເກົ່າເດ້ ບໍ່ໄດ້ຂາຍ. ຖາມໜຶ່ງເລີຍເດ້ ຍ່າງເລີຍເດ້. ມັນບໍ່ຄ່ອຍໄດ້ຂາຍເນາະ ເຂົາກະເລີຍແບບບໍ່ຄ່ອຍໄດ້ຊື້ ແບບເອົາຖືກລະ ນ້ຳມັນແພງ ແບບມັນບໍ່ກຸດ ປາລ້ວນມັນຖືກ ມັນບໍ່ກຸດຄ່າ ແລ້ວມັນກະບໍ່ໄປ. ມີຮອດຮັງ. ແກ້ວເທົ່າໃດນີ້ ນ້ຳເຜິ້ງນີ້? 180,000. ນ້ຳເຜິ້ງແທ້ຫວາ? ອໍ ຢ້ານກະຕະປຸນນ້ຳເນາະ. ອັນນີ້ແມ່ນຮັງ ຮັງເຜິ້ງ ຮັງມັນໂລເທົ່າໃດ? ຂາຍນີ້ແຜ່ນໜຶ່ງ 30. ມັນກະຍັງຫວານຢູ່ຫວາ? ຫວາ ໂອ້ ຫາກະມາມື້ນີ້ຫວາ? ນີ້ແຫຼະທຸກຄົນ ຮັງເຜິ້ງ ອັນຮັງໜຶ່ງແສນ ຮັງໜຶ່ງ 30. ອັນນີ້ແມ່ນນ້ຳເຜິ້ງ ແມ່ນແກ້ວໜຶ່ງ 180,000 ເນາະ. ໜ້າອະລ່ອຍຈັງເລີຍເນາະ. ບັດນີ້ເຮົາກະຊິໄດ້ອອກເມືອແລ້ວທຸກຄົນ ອອກເມືອ ແຕ່ຍັງບໍ່ເມືອ ໄປຮ້ານເສີມສວຍກ່ອນເນາະ. ຜັກອັນນີ້ຫຼາຍໆເນາະ ຜັກບອນໜາມນີ້ນະ ກັບໜໍ່ຂ່ານະ ຫຼືວ່າຮອດຍາມມັນວະ? ເປັນຕາແຊບຂະໜາດເນາະ ເປັນຕາແຊບເນາະ. ກິນຫຼາຍຄົນແຊບ. ກິນເຂົ້າບັດນີ້ທຸກຄົນ ຫາກໍໄປສະຜົມມາ ມີແຕ່ກິນ ເຮັດອັນແກງຜັກໃສ່ຊີ້ນໝູ. ມາເດີ ກິນເຂົ້າແລງນຳກັນເດີ ໄດ້ກິນເຂົ້າແລ້ວບັດນີ້. ໂອ້ຍ ຊິນັ່ງເບິ່ງ ຜົມປິວ ປິວເລີຍ. ມາແມ່ ເອຊິ ເອົາກຸ້ງມາເຮັດກ້ອຍໄປເລີຍ. ສາທຸ ພໍໃຈຖືກເລກ 400 ລ້ານເນາະ. ໃກ້ຊິຮອດລະ. ຖາມອີນ້ອຍລູກ ໄອ້ເຕັງກັນ ໂອ້ ແມ່ນມີຜົວຢູ່ພຸ້ນເດ້ເນາະ. ຢູ່ໄທຕິ? ຮະ? ມີຜົວຢູ່ໄທຕິ? ບໍ່ແມ່ນ ຢູ່ລາວນີ້ນະ ຄົນຕຸ້ຍໆ ໃຫຍ່ໆ ຫົວຂາວແລ້ວນະ ມາສົ່ງມັນຫັ້ນນະ ຜູ້ໃດ? ຜົວນ້ອຍ ອາບວງ ອາບວງແກ້ວ. ອີຕຸ້ຍເດ້ຊະ? ໂອ້ຍ ຕຸ້ຍມັນໄປກິນລ້ຽງນຳ ຕັກມາແມ່ເຂົ້ານະ ນັກຮຽນ. ໂອ້ ມາປານນີ້ເດ້ ໂຮງຮຽນນີ້ຫວາ? ນັກຮຽນຊຸມປະເສີດ. ອ້າວ ແມ່ນຊັ້ນບໍ? ໄປຊຸມປະເສີດລະ. ໄປຢູ່ພຸ້ນລະ. ບໍ່ ເຂົາເຊີນແຕ່ໂຮງຮຽນເດ້ໄປ. ເຂົາຊຳເບຍຢູ່ໂຮງຮຽນ. ດຽວຄົນມາກໍມາຊິ ເອົານ້ຳຊັ້ນແມ່ ເອົາແມ່ໄຂ່ຜູ້ລະຟອງ. ກະຄັກຢູ່ ແຈ່ວຂີ້ຄ້ານນີ້ນະ. ແຈ່ວຂີ້ຄ້ານແຫຼະ ແຈ່ວຂີງອະ. ແຕ່ວ່າໝາກເຜັດອັນນີ້ ໂອ້ ເຜັດໂພດເນາະ. ເຜັດໂພດ. ຜັດຫວຽດ ຜັດຫໍ່ນີ້. ອັນນີ້ຕົ້ມກະລະມັງ. ມື້ອື່ນວ່າຈະໄປສົ່ງໄປ. ໄອ້ພໍ່ເພິ່ນວ່າມື້ອື່ນເພິ່ນໄປສົ່ງຢູ່ຄິວລົດ. ໂອ້ຍ ໃຫ້ເມືອນຳກັນມື້ນີ້ເນາະ ຈຶ່ງມາຮອດມື້ນີ້ເນາະ. ມື້ອື່ນເມືອວຽງ. ມັນບອກເພິ່ນໄປສົ່ງແມ່ເວົ້າ ມື້ອື່ນຊິໄປ. ມື້ນີ້ວັນທີ 11 ຫວາ? 11 ເນາະ. ເດ ມັນຊິມາຮັບ. ມັນຂີ້ຄ້ານມາ ມັນລົງກາສີມາວຽງຫັ້ນ ແລ້ວແມ່ໄປສົ່ງຢູ່ນີ້ ແລ້ວມັນຊິໃຫ້ເລີຍມັນວ່າ. ມື້ນີ້ງຽບເຫງົາທຸກຄົນເອີຍ ມື້ນີ້ແຮງງຽບ ງຽບ ຢູ່ນອກແຮງງຽບເລີຍ ເຫັນໄໝ ເຂົາເມົາວັນອື່ນລະ. ໄປຊິປິດຮ້ານກ່ອນ ຕອນນີ້ເປັນເວລາ 10 ໂມງຫຍັງລະທຸກຄົນ. ງຽບລະ ງຽບລະ ວັນນີ້ກໍຊິໄດ້ປິດຮ້ານໄວ. ປົກກະຕິຕິກເປີດ 10 ໂມງເຊົ້າຫາ 11 ໂມງແລງ 11 ໂມງເຄິ່ງເນາະ ກໍຄືເປີດຮ້ານ 10 ໂມງເຊົ້າ ປິດຮ້ານຈັກທຸ່ມ ເອີ້ນຈັກທຸ່ມວະ 11 ໂມງຈັກທຸ່ມວະ 1 ທຸ່ມແມ່ນ 7 ໂມງ 8 ໂມງແມ່ນ 2 ທຸ່ມ 3 ທຸ່ມ 9 ໂມງ 4 ທຸ່ມ 5 ທຸ່ມ. ຕິກເປີດຮ້ານ 5 ທຸ່ມເຄິ່ງເນາະ ແຕ່ວ່າຕອນນີ້ຍັງບໍ່ຮອດ ເປັນເວລາ 10 ໂມງຫຍັງ ກໍຄື 4 ທຸ່ມ ປະມານນີ້ ກໍຊິປິດແລ້ວ ເພາະວ່າບໍ່ມີຄົນນະທຸກຄົນ. ດຽວເກັບຮ້ານ ອັນນີ້ເຮົາຈະໄດ້ເອົາເຂົ້າໃນເຮືອນໝົດເລີຍ. ຄົນເຂົ້າຄົນອອກຢູ່ ໂອ້ ເລີ່ມຄ້ານລະ ເລີ່ມຂີ້ຄ້ານລະ. ຕອນເຊົ້າກໍຄົນອອກ ຕອນສວຍກໍຄົນ ຕອນແລງກໍຄົນເຂົ້າ. ໂອ້ ຢາກນອນແລ້ວທຸກຄົນເອີຍ ປວດຫຼັງແຮງ ໄດ້ຢືນຕະຫຼອດ. ໂອເຄ ໂອ້ ໄດ້ຢາກນອນແລ້ວເວີຍ ໄດ້ນອນໄວລະ ດຽວລະເບີນອນເດີ. ຢາກຕື່ນເຊົ້າ. ບາງຢ່າງເຮົາກໍຈະເອົາໄວ້ນີ້ເລີຍນະ ກໍຄືແບບພວກເຄື່ອງໃຊ້ ອັນນີ້ ອັນນີ້ ອັນນີ້ຊີ້ເນາະ ແລ້ວເປັນປະເພດເຄື່ອງກິນ ຂະໜົມຂະເໜັມ ເຄື່ອງດື່ມອີ່ຫຍັງນັ້ນແມ່ນເອົາໄປໄວ້ໃນເຮືອນ. ອັນນີ້ກໍເອົາເຕັງຖັງກ່ອນເນາະ. ເບິ່ງສຽງໄຟໄໝ້ຍັງດັງຕຸກໆໆໆ ແຕ່ວ່າບໍ່ແຮງລະມື້ນີ້ນະ. ຈັກຝຸ່ນ ຈັກຄວັນ ຈັກອີ່ຫຍັງ ຫາຍໃຈແບບ ຫາຍໃຈຝືດ ຫາຍໃຈເມື່ອຍຊັ້ນນະ ຫາຍແສບດັງ ແສບຫູ ແສບຕາ. ແນວວ່າອັນໄຟມັນອອກ ມັນຄົນກິນລ້ຽງຫຼາຍໆ. ມື້ນີ້ອອກຕະຫຼາດ ມື້ນີ້ໄດ້ຂາຍເຄື່ອງດີ ແລ້ວກະໄດ້ຊື້ເຄື່ອງຫຼາຍ. ອອກຕະຫຼາດອັນເບິດບັກຫຼາຍ. ຊິມາສະຫຼວມ ເອີຍ ສະຫຼວມ ສະຫຼຸບລວມລາຍຮັບລາຍຈ່າຍເນາະ ທີ່ຈະເຮັດທຸກໆມື້ເລີຍ ວ່າມື້ນີ້ເຮົາຊື້ຫຍັງແດ່ ແລ້ວໝົດເທົ່າໃດ ແລ້ວກະໄດ້ຂາຍເທົ່າໃດ. ເຮົາບໍ່ເຮັດແລ້ວບໍ່ຮູ້ວ່າ ເດ້ ຊອກອັນນີ້ຢູ່ ບໍ່ຮູ້ວ່າເຮົາໄດ້ຂາຍເທົ່າໃດເນາະ ເປັນເທົ່າໃດ. ຕູ້ກໍມີແຕ່ອັນຂົນຕັ່ງຂົນໂຕະໄປໄວ້ ຜ້າເຂົ້າ ຜ້າເຂົ້າ ຢ້ານເສຍເດ້. ນ້ຳຕານ ອີແມ່ກໍປິ່ນລວງໜຶ່ງຫັ້ນ. ໝາມັກໄປນອນຢູ່ອັນ ນອນຢູ່ຕູບມັນເປື້ອນ. ອີກບໍ່ຈັກມື້ກໍຊິຮອດສົງການແລ້ວເດ້ທຸກຄົນ. ທີ່ຈິງວ່າຊິເປີດຮ້ານເດ້ສົງການເນາະ ແບບອາໄສເຂົາເຈົ້າແບບສັ່ງຫັ້ນນະ. ຖ້າເບິ່ງຕົວຈິງ ຄັນວ່າບໍ່ມີຄົນແລ້ວເຮົາກໍປິດ ຄັນມີຄົນສັ່ງກໍເປີດ ກໍຕຳ ກໍຂາຍ. ໄປຊື້ເຄື່ອງມື້ນີ້ຈົນຕື່ນລາຄາ ແຕ່ແນວແພງໆ ຂາຍນີ້ແບບບໍ່ຮູ້ເລີຍວ່າໄດ້ກຳໄລຫຼືຊິໄດ້ກຳໄລໜ້ອຍ ອັນຫຼຸບອັນໄດ້ຫັ້ນແຫຼະ ໄດ້ແຕ່ກໍໄດ້ໜ້ອຍ ເຄື່ອງໂຄດແພງ. ໄປຊື້ມື້ນີ້ແຮງແພງຕື່ມອີກ. ນີ້ໄປລ້າງກັນເປື້ອນ. ແພງ ແພງ ແພງ. ອີກຢ່າງເຮົາຊື້ໜ້ອຍເດ້ເນາະ ຄັນຊື້ຫຼາຍແລ້ວມັນກໍຖືກອີກ. ໂອເຄ ດຽວເຮົາກໍມີແຕ່ເອົາຄຸກສາກອັນນີ້ໄປໄວ້ ມື້ອື່ນຈຶ່ງລ້າງຕອນເຊົ້າເນາະ. ເລື່ອມຕາ. ປິດຮ້ານແລ້ວຄ່ະ ປິດໄຟໝົດແລ້ວເນາະ. ອັນນີ້ກໍເຫັນບໍ່ ຢ້ານຕົວໝາເຂົ້າແລ້ວເອົາແກັດມາບັງ ເອົາແກັດມາບັງໄວ້ ມັນມັກຂຶ້ນໄປນອນພຸ້ນ ແລ້ວມັນເປື້ອນຫັ້ນນະ. ອີແມ່ວ່າຊິບອກອີພໍ່ເຮັດອັນໄມ້ຄັນ ແບບວ່າອັນຕັນທາງໜ້ານີ້ໄວ້ ບໍ່ໃຫ້ຕົວໝາຂຶ້ນເນາະ. ປ້າ ທຸກຄົນກຳລັງປິດຮ້ານ ລູກຄ້າມາຊື້ຕຳອີກ ຈຳເປັນໄດ້ແບບເປີດໃຫ້ເຂົາເຈົ້າ. ເພາະວ່າກໍຕັ້ງໃຈມາກິນຕຳເນາະ ມາຫາກັນເລີຍລະ ຕ້ອງໄດ້ເປີດຄືນໃຫ້. ພິ່ນສັ່ງເປັນຕຳຕອນ ຕຳຕອນ. ບໍ່ເປັນຫຍັງ ປິດແລ້ວກໍເປີດໃຫ້. ຕິກຊິໃສ່ເປັນນ້ຳປູນຳເດີທຸກຄົນນີ້ ນ້ຳປູ. ມະເຂືອນີ້ນະ ຕຳແຊບ ໃສ່ຕຳ ໃສ່ກັບຕຳອັນນັ້ນແຊບ. ແລ້ວກະມີນ້ຳຫຼາຍອີກ. ອັນນີ້ແມ່ນຕຳຕອນເດີທຸກຄົນ ແຕ່ວ່າຜັກບຸ້ງຫັ້ນຕິກເບິດລະ ເຫຼືອແຕ່ຜັກອັນກາດຂາວ ມັນກໍເລີຍແບບເປັນສີກັບ ເປັນສີຂາວແດ່ນະ. ຄັນມີຜັກບຸ້ງລະມັນຈະມີສີຂຽວຕັດ ມັນຈະງາມເນາະ. ດຽວໂຮຍກ່ອນ ໂຮຍຈຽວຫອມບົ່ວກັບຖົ່ວດິນ. ໂອເຄ ພ້ອມເສີບຈ້າ. ນີ້ນະທຸກຄົນເນາະ ເພິ່ນມາກັບທີ່ຮັກເພິ່ນ ເຂົ້າມາເປັນຄູ່ ໜ້າຮັກ ໜ້າຮັກທຸກຄົນ ເບິ່ງແມ. ຜູ້ຊາຍກະຫຼໍ່ໆ ຜູ້ຍິງກະໜ້າຮັກ ໜ້າຮັກ ສະອອນເດ້ ລາວເປັນຕາແພງເດ້ ຜູ້ສາວມາມື້ວານນີ້ທຸກຄົນ. ນີ້ເນາະ ນັ່ງຈີບກັນສອງຄົນຈ້າ. ວັນນີ້ຕິກກະຊິເລີ່ມແບບມາມ້ຽນເຄື່ອງແລ້ວ ເພາະວ່ານ້ອງຈະສັ່ງແຕ່ຕຳຢ່າງດຽວເນາະ. ນີ້ ເຮົາກໍຊິໄດ້ຂົນເຄື່ອງມາໃສ່ນີ້ຄືເກົ່າ ໃສ່ລັງຫັ້ນນະ. ນີ້ເນາະ ມີປາແດກ ອັນນີ້ເປັນປາແດກທີ່ຕິກຕົ້ມເດ້. ນີ້ ແບບວ່າອັນ ບາງທີມັນກະເຄັມເກີນໄປນະ ປາແດກທີ່ຕິກຊື້ອັນນີ້ນະ ເດ້ ປາແດກໂຕນີ້ເນາະ ມັນກໍຈະເຄັມເກີນໄປ ກໍເລີຍວ່າລອງຕົ້ມເບິ່ງກະໂອເຄຢູ່ ແບບເຮົາຕື່ມອີ່ຫຍັງໃສ່ໜ້ອຍໜຶ່ງແລ້ວກະແຊບຢູ່ ແລ້ວກະມັນມີນ້ຳຫຼາຍອີກຫັ້ນນະເນາະ. ດຽວເຮົາມ້ຽນຮ້ານອີກເທື່ອໜຶ່ງກ່ອນ ເກັບເຄື່ອງເຂົ້າ ເກັບເຄື່ອງອອກ ແລ້ວກະເກັບເຄື່ອງເຂົ້າອີກຈ້າ. ປ່ອຍໃຫ້ເພິ່ນຈີບສະຫວີດຫວີດຫວານກັນກ່ອນ. ໂອ້ຍ ເປັນຕາແພງທຸກຄົນ ເຫັນແລ້ວແບບໜ້າຮັກແຮງ.